ຜູ້ຊົມທີ່ເຄົາລົບ, ສຳລັບເທດສະການອາຫານລາວປະຈຳປີ 2026 ພາຍໃຕ້ຫົວຂໍ້ ສຳຜັດຄວາມເປັນລາວຜ່ານລົດຊາດອາຫານລາວ ໃນວັນທີ 26 ຫາວັນທີ 30 ມັງກອນ 2026 ນີ້ ທີ່ສວນເຈົ້າອະນຸວົງແຄມຂອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງຄາດວ່າຈະມີຈຳນວນ 180 ຮ້ານວາງຈຳໜ່າຍເຂົ້າຮ່ວມງານໃນຄັ້ງນີ້. ທ່ານນາງ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດແມ່ຍິງ, ປະທານຄະນະກຳມະການຈັດງານເທດສະການອາຫານລາວ ປະຈຳປີ 2026 ໄດ້ຖະແຫຼງຂ່າວໃນວັນທີ 14 ມັງກອນ 2026 ນີ້ວ່າ, ງານເທດສະການອາຫານລາວໃນປີ 2026 ເຊິ່ງຈັດຂຶ້ນດ້ວຍຈຸດປະສົງ ເພື່ອເປັນການຄຳນັບຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ພ້ອມທັງໂຄສະນາວັດທະນະທຳດ້ານອາຫານທີ່ເປັນມູນເຊື້ອສືບສານມາແຕ່ບູຮານະການ ທີ່ຕິດພັນກັບວິຖີຊີວິດຂອງປະຊາຊົນລາວ, ກໍຄືຂອງປະຊາຄົມອາຊຽນ, ໃນຖານະທີ່ສະມາຄົມນັກທຸລະກິດແມ່ຍິງຂອງລາວພວກເຮົາ ເປັນປະທານເຄືອຂ່າຍຜູ້ປະກອບການແມ່ຍິງອາຊຽນ. ໃນປີ 2026 ຫາ 2027 ໄດ້ມີການສືບຕໍ່ອະນຸລັກສົ່ງເສີມອາຫານທີ່ເປັນເອກະລັກຂອງລາວໃນທ້ອງຖິ່ນຕ່າງໆ, ໂດຍສະເພາະແມ່ນເປັນບ່ອນໂຄສະນາ ແລະ ຈຳໜ່າຍຜະລິດຕະພັນສະບຽງອາຫານຂອງຜູ້ປະກອບການຂະໜາດນ້ອຍ ແລະ ຂະໜາດກາງ, ທັງເປັນບ່ອນກະຈາຍສິນຄ້າທີ່ລົ້ນຕະຫຼາດໃຫ້ທຸກພາກສ່ວນໄດ້ຊ່ວຍຊື້ ແລະ ສະໜັບສະໜູນຢ່າງຕໍ່ເນື່ອງ. ສຳລັບເທດສະການອາຫານລາວຈະເປັນງານຕະຫຼາດນັດລະດັບຊາດ ເພື່ອໃຫ້ບັນດາຜູ້ປະກອບການແມ່ຍິງ ແລະ ຄອບຄົວໄດ້ຈຳໜ່າຍຜົນຜະລິດກະສິກຳ, ຫັດຖະກຳ ແລະ ໂຄສະນາຍີ່ຫໍ້ຄຸນນະພາບຂອງຕົນຕໍ່ຜູ້ບໍລິໂພກ ສາມາດຈັບຈ່າຍຊື້ຂາຍດ້ວຍຄວາມໝັ້ນໃຈໄດ້. ເຊິ່ງງານດັ່ງກ່າວນີ້ແມ່ນຈະໄດ້ຈັດຂຶ້ນໃນລະຫວ່າງວັນທີ 26 ຫາ 30 ມັງກອນ 2026 ທີ່ສວນເຈົ້າອະນຸວົງແຄມຂອງ, ໂດຍມີອາຫານລາວແບບພື້ນບ້ານ, ອາຫານລາວປະຍຸກ ແລະ ອາຫານນານາຊາດຈຳນວນໜຶ່ງມາວາງຂາຍ, ເຊິ່ງຄາດວ່າຈະມີເຖິງຈຳນວນ 180 ກວ່າຮ້ານ. ໃນນັ້ນຈະມີການຈຳລອງເຮືອນຄົວລາວບູຮານ ຈາກປະສົບການຕົວຈິງຂອງຮ້ານອາຫານຄົວລາວ 33 ປີ ແລະ ແຂວງແຫ່ງສະເໜ່ ໂດຍການເປັນເຈົ້າການຂອງສະມາຄົມນັກທຸລະກິດແມ່ຍິງຂອງແຂວງສະຫວັນນະເຂດ. ໃນປີ 2026 ນີ້ ຄາດຄະເນຈະມີເງິນໝູນວຽນປະມານ 10 ກວ່າຕື້ກີບ. ສຳລັບກິດຈະກຳພາຍໃນງານຈະມີການຕົບແຕ່ງເຮືອນຄົວລາວບູຮານ ເປັນບ່ອນອະນຸລັກ ແລະ ເຜີຍແຜ່ວັດທະນະທຳວິຖີຊີວິດ, ການຕົບແຕ່ງເຮືອນຄົວ, ອາຫານເອກະລັກທີ່ສາມາດແຕ່ງກິນແບບລາວໆ ເພື່ອໃຫ້ແຂກທ່ຽວຊົມໄດ້ມາເບິ່ງ, ໄດ້ມາຊິມ, ຕົບແຕ່ງແຂວງແຫ່ງສະເໜ່ຂອງງານຈາກແຂວງສະຫວັນນະເຂດ ກ່ຽວກັບການອະນຸລັກ ແລະ ເຜີຍແຜ່ວິຖີຊີວິດຂອງເຜົ່າຕ່າງໆ ໃນພາກກາງຂອງລາວ ສູ່ສາຍຕາຊາວອາຊຽນທີ່ມາທ່ຽວຊົມປະເທດລາວ, ພ້ອມທັງສາທິດການຕຳບັກຫຸ່ງຈາກແມ່ຄົວ ເຊິ່ງເປັນຜົນງານຈາກຫຼານນ້ອຍເຍົາວະຊົນໂຮງຮຽນຕ່າງໆ, ສາທິດການປຸງແຕ່ງໝ່ຳຊີ້ນຈາກແຂວງສະຫວັນນະເຂດ, ການສະແດງສິລະປະຈາກຫຼານນ້ອຍໃນມື້ເປີດງານ, ເດີນແບບຊຸດລາວ ແລະ ສິລະປິນນັກຮ້ອງຈາກຄ້າຍເພງຕ່າງໆ ຕະຫຼອດຄ່ຳຄືນ, ເຊິ່ງງານວາງສະແດງ ແລະ ຂາຍອາຫານລາວເອກະລັກ 18 ແຂວງ ແລະ ອາຫານລາວປະຍຸກທົ່ວໄປ. ນອກຈາກນີ້ຍັງມີການບໍລິການຂອງທາງທະນາຄານ ແລະ ການໃຫ້ຄວາມຮູ້ທາງດ້ານການເງິນການຕະຫຼາດ ໃນການເຂົ້າເຖິງແຫຼ່ງທຶນດອກເບ້ຍຕ່ຳ ເພື່ອຊ່ວຍເຫຼືອທຸລະກິດຂະໜາດນ້ອຍ, ຂະໜາດກາງ ແລະ ຈຸນລະວິສາຫະກິດຕື່ມອີກ.